ຂໍແຈ້ງການມາຍັງບັນດາສະມາຊິກລູກທີມທັງໝົດ ທີ່ຍັງມີເງິນຕົກຄ້າງຢູ່ໃນບໍລິສັດ PS ມື້ວັນທີ 20 ຂອງເດືອນ 6 ປີ 2017 ນີ້ ໃຫ້ທຸກທ່ານທີ່ມີເງິນຫຼາຍໜ້ອຍ ທີ່ຍັງຕົກຄ້າງຢູ່ໃນບໍລິສັດ PS ນີ້ ໃຫ້ມາລວມຕົວຢູ່ທີ່ບໍລິສັດ PS ນີ້. ພວກຂ້າພະເຈົ້າຈະມາປຶກສາຫາລືກັນ ຫາທາງອອກທີ່ດີໃຫ້ແກ່ທຸກພາກສ່ວນ. ສະນັ້ນ ພວກຂ້າພະເຈົ້າສອງຄົນ ທັງປະທານສຸນາລີເທດ ສີເມືອງ ແລະ ໂຕຂ້າພະເຈົ້າເອງ ຂໍເຊີນໃຫ້ບັນດາແມ່ທີມທັງຫຼາຍ ຫຼືວ່າບັນດາສະມາຊິກທີ່ມີເງິນຕົກຄ້າງຢູ່ໃນບໍລິສັດ PS ໃຫ້ເຂົ້າມາເພື່ອທີ່ຈະປຶກສາຫາລື ແກ້ໄຂບັນຫາຂອງບໍລິສັດ PS ໄປໃນທາງທີ່ຖືກຕ້ອງທີ່ສຸດ. ໃຫ້ທຸກທ່ານເຂົ້າມາເປັນຫູເປັນຕາໃນການເຈລະຈາແກ້ໄຂບັນຫາຊຸດນີ້ ເພື່ອທີ່ຈະປະຕິບັດຕາມແນວທາງ ແລະ ທິດຊີ້ນຳຂອງທະນາຄານແຫ່ງ ສປປ ລາວ. ເຂົ້າມາບໍລິສັດຈັກເທື່ອແມ່ນບໍ່? ມື້ນີ້ຕັ້ງໃຈມາຖອນບໍ່ ຫຼືວ່າຕັ້ງໃຈມາເອົາເງິນທີ່ກັກໄວ້ 3 ເດືອນຫຼັງ? ຊີ້ມືຂຶ້ນດູ ຜູ້ໃດມາເອົາເງິນທີ່ກັກໄວ້ 3 ເດືອນຫຼັງ? ມື້ນີ້ນະ ຊີ້ມືຂຶ້ນແດ່ ມີບໍ່? ຫຼືວ່າມາລົງທະບຽນຖອນ? ຄືວ່າເຫັນເຕັມກຶບຢູ່ທາງໜ້າຫັ້ນ. ເອົາຈັ່ງຊີ້ເລີຍເນາະ ໝາຍຄວາມວ່າຊ່ວງນັ້ນບໍລິສັດເຮົາມັນກໍວຸ່ນວາຍຫຼາຍເນາະ ປະທານສອງຄົນກໍເລີຍປ່ອຍໂອກາດເນາະ ຖ້າຜູ້ໃດບໍ່ທັນໝັ້ນໃຈເນາະ ຫ້າມບໍ່ຢູ່ເດ້ ຜູ້ໃດຢາກມາຖອນກໍມາຖອນ ກໍເລີຍລົງທະບຽນຖອນໄວ້ເນາະຊ່ວງນັ້ນ. ແຕ່ມາໃນຊ່ວງນີ້ເນາະ ໝາຍຄວາມວ່າທາງບໍລິສັດຂອງພວກເຮົາໄດ້ສະຫຼຸບລາຍຮັບລາຍຈ່າຍເນາະ ຂອງຖານະການເງິນຂອງບໍລິສັດ ເພິ່ນກໍເລີຍສັ່ງເອົາໂຈະເນາະ. ສະນັ້ນເຮົາຈະອອກໜັງສືພິມ ອອກໂທລະພາບ ທັງຂຽນບົດລາຍງານຫາປະທານປະເທດ ກັບທ່ານນາຍົກເນາະ. ໝາຍຄວາມວ່າຢູ່ໃນບົດລາຍງານຂອງປະທານຂຽນໄປທຸກຈຸດ ແມ້ກະທັ່ງສະພາແຫ່ງຊາດເນາະ ທາງທະນາຄານກາງ ອຸດສາຫະກຳການຄ້າ ປະທານຈະຂຽນບອກຕົວເລກຊັດເຈນຢູ່ໃນຫັ້ນເນາະ ແລ້ວກໍບອກອີກວ່າຢຸດຈ່າຍປະຊາຊົນຊົ່ວຄາວເນາະ ຂຽນຢູ່ໃນຫັ້ນ ຢຸດຈ່າຍ ພວກທີ່ຈະມາຖອນຫັ້ນ ແມ່ນແຈ້ງຖອນໄດ້ເລີຍ ແຕ່ຍັງບໍ່ຖືກແກ້ໄຂເທື່ອ ນະຕອນນີ້ເນາະ. ສະນັ້ນ ຖ້າຜູ້ໃດມາມື້ນີ້ກໍໄປບອກພີ່ບອກນ້ອງ ບອກໝູ່ບອກຄູ່ແດ່ເນາະ. ແລະ ຊ່ວງນີ້ນີ້ນະ ໝາຍຄວາມວ່າບໍ່ຟ້າວໃຫ້ເຂົ້າມາເທື່ອ ເຖິງແມ່ນວ່າເຂົ້າມາມັນກໍຊິເສຍເວລາ ເຮົາຍັງບໍ່ທັນໃຫ້ຖອນເທື່ອ ເນື່ອງຈາກວ່າທາງລັດຖະບານເພິ່ນເນາະ ເພິ່ນກໍຍັງສະຫຼຸບບໍ່ທັນແລ້ວຕົວເລກ. ຖ້າທາງລັດຖະບານສະຫຼຸບອອກມາໂປ້ ບໍລິສັດກໍຈະແກ້ອີກແບບໜຶ່ງເນາະ. ຖ້າທາງລັດຖະບານສະຫຼຸບອອກມາກ້ອຍ ປະທານສອງທ່ານກໍຊິແກ້ອີກແບບໜຶ່ງເນາະ. ສະນັ້ນ ດຽວນີ້ກໍເລີຍບໍ່ຮູ້ວ່າຊິແກ້ແບບໃດ ແມ້ກະທັ່ງປະທານເອງຍັງບໍ່ໄດ້ຄຳຕອບຈາກທາງເທິງເນາະ ໃຫ້ທຸກຄົນລໍໄປກ່ອນເລື່ອງການຖອນເນາະ. ແລ້ວບັດນີ້ສຳລັບຕົວເລກທີ່ທ່ານປະທານຂອງເຮົາເວົ້າມາເມື່ອກີ້ ແລະ ຂ້າພະເຈົ້າຈະກຳຕົວເລກໄດ້ດີກວ່າ ເພາະມັນເປັນວຽກຂອງຂ້າພະເຈົ້າເນາະ ກໍຄືລາວເວົ້າຫັ້ນແຫຼະ ເງິນຂອງສະມາຊິກເຂົ້າມາທັງໝົດເນາະ ນັບແຕ່ຕົ້ນທ້າຍປີ 2014 ມາເຖິງຕົ້ນປີ 2017 ນະ ມັນ 900 ກວ່າຕື້ເນາະ 904 ຕື້ເນາະ. ແຕ່ທາງບໍລິສັດຂອງພວກເຮົານີ້ໄດ້ໂອນກັບຄືນໃຫ້ສະມາຊິກທັງໝົດຫັ້ນນະເນາະ ລວມທັງສະເຕດເມັນຢູ່ທະນາຄານສາມທະນາຄານ ລວມທັງບັດແມມເບີຊິບເນາະ ລວມທັງໝົດຕົກຢູ່ 808 ຕື້. ໝາຍຄວາມວ່າຍັງເຫຼືອຢູ່ 100 ກວ່າຕື້ແມ່ນບໍ່? ໃນ 100 ກວ່າຕື້ນີ້ນະ ໝາຍຄວາມວ່າມັນຍັງກາຍຊ້ຳ ເພາະຢູ່ໃນນີ້ລວມມູນຄ່າທັງໝົດຂອງບໍລິສັດທີ່ມີລາຍຮັບ ທາງບໍລິສັດຂອງພວກເຮົາບໍ່ແມ່ນມີລາຍຮັບແຕ່ເງິນສະມາຊິກເຂົ້າມາ, ເຮົາມີລາຍຮັບຈາກການຂາຍເຄື່ອງເນາະ ຂາຍນ້ຳດື່ມ ວກະຂາຍຜັກປອດສານພິດ, ຂາຍເຄື່ອງອຸປະໂພກບໍລິໂພກ, ລວມລາຍຮັບທັງໝົດຂອງເຮົາແມ່ນ 1500 ກວ່າຕື້ເນາະ. 1500 ກວ່າຕື້ນີ້ ໝາຍຄວາມວ່າຈ່າຍຄືນໃຫ້ສະມາຊິກຫັ້ນນະ 800 ກວ່າຕື້ເນາະ ແລະ ຈ່າຍບໍລິຫານອື່ນໆອີກ. ສະນັ້ນ ເຮົາຍັງເຫຼືອເງິນທີ່ວ່າເງິນໝູນວຽນຢູ່ໃນບໍລິສັດຂອງເຮົາ ທີ່ຊື້ວັດຖຸດິບຢູ່ທຸກມື້ນີ້ນະ 50 ກວ່າຕື້. ແລ້ວເຮົາຍັງມີຊັບສິນຄົງທີ່. ຊັບສິນຄົງທີ່ແມ່ນຫຍັງ? ຊັບສິນຄົງທີ່ກໍນີ້ແຫຼະ ຕັ້ງແຕ່ສາຍໄຟຟ້າ, ຖະໜົນຫົນທາງ, ຄອມພິວເຕີ, ຕຶກອາຄານຂອງເຮົາເນາະ, ນັບແຕ່ໂຮງງານນ້ຳດື່ມ, ເຄື່ອງຈັກອີ່ຫຍັງຕ່າງໆ ໄປຈົນຮອດນ້ຳດື່ມເຮືອແພ. ອັນນີ້ເຂົາເອີ້ນຊັບສິນຄົງທີ່ ທີ່ເຮົາສ້າງສາພັດທະນາໄວ້ຢູ່ນີ້ເນາະ, ໝາຍຄວາມວ່າ 300 ກວ່າຕື້ຕົວນັ້ນນະເນາະ. ສະນັ້ນ ດຽວນີ້ທາງບໍລິສັດຂອງພວກເຮົາໄດ້ຕັ້ງລະບົບບັນຊີຕົວນີ້ເປັນມາດຕະຖານເນາະ, ກຽມຊິອອກທະບຽນຕົວໃໝ່ນີ້ເນາະ. ສະນັ້ນ ປະທານກໍເລີຍຢາກເວົ້າວ່າ ໃນເມື່ອມັນເປັນຈັ່ງຊີ້ແລ້ວຫັ້ນນະ ທຸກຄົນຄົງຈະຮູ້ດີເນາະ, ຖ້າບໍລິສັດມີບັນຫາຈັ່ງຊີ້ປຶບ ທຸກຄົນຈະແລ່ນມາຖອນເງິນ. ພວກເຈົ້າກໍຮູ້ຄຳຕອບລະ, ບວກລົບຄູນຫານເນາະ, ຈຳນວນທີ່ທາງບໍລິສັດໂອນໃຫ້ສະມາຊິກ ລົບຊັບສິນຄົງທີ່ອອກ ແມ່ນບໍລິສັດບໍ່ເຫຼືອເງິນແລ້ວເນາະ, ຍັງເຫຼືອເງິນໄວ້ຊື້ວັດຖຸດິບ. ຖ້າເຮົາຈະຈົກເງິນຊື້ວັດຖຸດິບນີ້ໄປຈ່າຍສະມາຊິກ ໝາຍຄວາມວ່າບໍລິສັດເຮົາຈະຂາດດຸນ ບໍ່ມີເງິນໝູນວຽນເນາະ. ສະນັ້ນ ປະທານສອງຄົນຈະບໍ່ຮັບເງິນຕົວນີ້ອອກໄປ ເພື່ອຈະຕໍ່ຍອດເນາະ. ຖ້າວ່າປະທານຫັ້ນເອົາເງິນຕົວນີ້ອອກໄປປຶບ ຜ່ານມານີ້ປະທານຍັງຕັດສິນໃຈເອົາເງິນອອກໄປໃຫ້ສະມາຊິກຖອນທັງໝົດ 100 ກວ່າຕື້ກໍໄດ້ເນາະ, ຖອນທີ່ຜ່ານມາ 100 ກວ່າຕື້ຕົວນັ້ນມັນຈ່າຍໄປແລ້ວເນາະ 100 ກວ່າຕື້ຫັ້ນ. ຖ້າເຮົາທຸກມື້ນີ້ນະ ຖ້າວ່າທຸກຄົນຈະແລ່ນມາຖອນ ແລ້ວຈະໃຫ້ປະທານເອົາເງິນຈ່າຍເງິນໃຫ້ສະມາຊິກ ແມ່ນບໍລິສັດນີ້ນະ ທຸກຄົນຫັ້ນນະຈະລົ້ມລະລາຍເບິດ. ບໍ່ມີໃຜສາມາດຟື້ນໂຕໄດ້ ແລ້ວບໍ່ມີໃຜຈະໄດ້ເງິນຕົວເອງຄືນເນາະ. ສະນັ້ນຫັ້ນ ໃນເມື່ອບໍລິສັດບໍ່ມີເງິນຈັ່ງຊີ້ ເຮັດຈັ່ງໃດເຮົາຊິໄດ້ເງິນເຮົາຄືນເນາະ? ວິທີທາງອອກກໍງ່າຍ ງ່າຍແທ້ງ່າຍວ່າ ວິທີທາງອອກຂອງບໍລິສັດ PS ແມ້ກະທັ່ງລັດຖະບານເອງເນາະ ເພິ່ນກໍມີຈິນຕະນາການທາງກວ້າງໄກ ເພິ່ນຫັ້ນນະ ເບິ່ງກ່ອນແກ້ໄຂບັນຫາຂອງບໍລິສັດ PS ເພິ່ນກໍເບິ່ງງ່າຍຄືກັນ. ເພາະບໍລິສັດ PS ນະ ບໍ່ໄດ້ເຮັດຜິດກົດໝາຍອີ່ຫຍັງເນາະ, ມີແຕ່ທາງດ້ານນິຕິກຳ ທາງກົດໝາຍດ້ານການຄ້າເນາະ, ຮັບເອົາລະບົບຂອງບໍລິສັດ PS ເຮັດນີ້ນະ ບໍ່ທັນມີຊື່ໆ. ທຸກມື້ນີ້